ສະບາຍດີເນາະ ບັນດາສື່ມວນຊົນຕ່າງໆ ຫຼືວ່າບັນດາທ່ານຜູ້ຊົມ ຫຼືວ່ານັກລົງທຶນຕ່າງໆກໍດີເນາະ. ຫຼັງຈາກຊື້ຫຸ້ນ IPO ຂອງ JDB ແລ້ວ ນັກລົງທຶນຈະໄດ້ຜົນຕອບແທນແນວໃດເນາະ. ຄືອັນນີ້ກໍຄືງານໂຣດໂຊມື້ນີ້ນີ້ແຫຼະ ທີ່ພວກເຮົາໄດ້ເຮັດໂຣດໂຊເປີດເຜີຍຂໍ້ມູນຕໍ່ມະຫາຊົນເນາະ ເຊິ່ງໄດ້ເປີດເຜີຍຂໍ້ມູນຕ່າງໆໃນການດຳເນີນງານຂອງພວກເຮົາໃນໄລຍະຜ່ານມາຫັ້ນ. ຄືອັນນີ້ຄືຂ້າພະເຈົ້າກໍໄດ້ປະກາດໄປແລ້ວ ຢູ່ໃນງານໂຣດໂຊໄປແລ້ວວ່າ ຫຼັງຈາກຊື້ຫຸ້ນ JDB ແລ້ວ ເຮົາມີນະໂຍບາຍປັນຜົນແນ່ນອນ. ເຊິ່ງຊື້ຫຸ້ນ JDB ຄັ້ງນີ້ນີ້ຈະໄດ້ເງິນປັນຜົນໃນໄວໆນີ້ເລີຍ ຄືຊື້ມື້ນີ້ປັບເນາະ ຫຼັງຈາກເຮົາຈົດທະບຽນແລ້ວບໍ່ເກີນປະມານ 1 ເດືອນເນາະ ອັນນີ້ເຮົາຈະມີນະໂຍບາຍເງິນປັນຜົນ. ຄືຫຼາຍຄົນຈະງົງ ປັນຜົນໄດ້ຈັ່ງໃດຫາກະຊື້ຕອນນີ້ ເພາະວ່າພວກເຮົາມີກຳໄລສະສົມ ຫຼາຍປີຜ່ານມາພວກເຮົາຍັງບໍ່ໄດ້ປັນຜົນເທື່ອເນາະ ແລ້ວພວກເຮົາກໍໄດ້ຮັບນະໂຍບາຍຈາກຜູ້ຖືຫຸ້ນເດີມເນາະ ໄດ້ອະນຸມັດໃຫ້ພວກເຮົາປັນຜົນໄດ້ຫຼັງຈາກ IPO ກໍໝາຍຄວາມວ່າຜູ້ໃດຊື້ຫຸ້ນເຮົາແລ້ວ ຫຼັງຈາກເຮົາໄປຈົດທະບຽນຢູ່ໃນຕະຫຼາດຫຼັກຊັບສຳເລັດ ເຮົາຈະປັນຜົນຫຸ້ນ ຈະປັນຜົນໃຫ້ກັບຜູ້ລົງທຶນລາຍໃໝ່ເລີຍ ໄດ້ທັງລາຍໃໝ່ ແລະ ລາຍເກົ່າ. ຂ້າພະເຈົ້າກາຣັນຕີໄວ້ຢູ່ປະມານອັດຕາຜົນຕອບແທນ ປະມານຢູ່ 9 ຫາ 10 ເປີເຊັນ ຫຼັງຈາກຊື້ມື້ນີ້ໄປບໍ່ເກີນ 2 ເດືອນ ກໍສະແດງວ່າເຮົາລົງທຶນແຄ່ເດືອນ 2 ເດືອນ ເຮົາມີຜົນຕອບແທນປະມານ 9 ຫາ 10 ເປີເຊັນ. ປີ 2025 ນີ້ ຫຼັງຈາກສະຫຼຸບບັນຊີປະຈຳປີ 2025 ເຮົາຈະປັນຜົນອີກ ຄືປັນຜົນຕົວນີ້ເອົາເງິນໃສ? ເຮົາປັນຜົນຈາກຜົນປະກອບການ 2025 ເນາະ ເພາະວ່າປີນີ້ຍັງບໍ່ທັນຈົບເດ້ເນາະ 2025 ຫຼັງຈາກເຮົາຈົບ 2025 ແລ້ວ ເຮົາຈະມີນະໂຍບາຍເງິນປັນຜົນຕື່ມໃນປີ 2026 ປະມານເດືອນ 5 ເນາະ ປະມານເດືອນ 5 ຫຼັງຈາກເຮົາປິດປີການບັນຊີເນາະ. ສະນັ້ນກໍຄິດວ່າບັນດານັກລົງທຶນກໍໜ້າຈະມີຂໍ້ມູນຕົວນີ້ ແລ້ວກໍອ່ານຂໍ້ມູນໜັງສືຊວນຊື້ຂອງພວກເຮົາ ຖືວ່າຂໍ້ມູນຊັດເຈນ. ເງິນປັນຜົນເນາະ ຖືວ່າທຸກຄົນນັກລົງທຶນທີ່ມາຊື້ຫຸ້ນເຮົາຈະມີບັນຊີທະນາຄານ ກໍຄືບັນຊີເງິນເຂົ້າເງິນອອກຫັ້ນເນາະ ແລ້ວຈະມີບັນຊີຊື້ຂາຍຊັບ ຊື້ຂາຍຫຼັກຊັບຂອງຕະຫຼາດຫຼັກຊັບ. ເວລາປັນຜົນແນ່ນອນມັນຈະມາເຂົ້າບັນຊີຂອງບັນດາທ່ານທີ່ຊື້ຂາຍຫຼັກຊັບຢູ່ ທີ່ເປີດກັບ JDB ຫຼືວ່າເປີດທະນາຄານອື່ນໄດ້ບໍ່ໄດ້ເນາະ ທີ່ຜ່ານຢູ່ໃນບັນຊີຂອງໂບຣກເກີເນາະ ຂຶ້ນກັບບັນຊີຂອງທ່ານເນາະ. ອັນນີ້ແມ່ນສາມາດຈ່າຍຜ່ານບັນຊີຂອງທ່ານທີ່ຖື. ເວົ້າເລື່ອງການຕິດຕາມຂໍ້ມູນຕ່າງໆຂອງພວກເຮົາ ໃຫ້ຕິດຕາມເພຈຂອງພວກເຮົາເນາະ ຄືພວກເຮົາລົງເພຈແຕ່ລະໄລຍະ ມີຂ່າວແຕ່ລະຢ່າງ ແຕ່ລະຢ່າງພວກເຮົາຈະອັບເດດຢູ່ໃນຂ່າວ ຢູ່ໃນເພຈເຟສບຸກ ຫຼືວ່າຕິກຕັອກ ອິນສະຕາແກຣມຕ່າງໆຂອງພວກເຮົາຫັ້ນເນາະ ສາມາດຕິດຕາມໄດ້ຫຼາຍຊ່ອງທາງຂອງພວກເຮົາເລີຍ. ທຸກຢ່າງມີການເຄື່ອນໄຫວ ພວກເຮົາຈະອັບເດດຢູ່ໃນ.